ມາເບິ່ງກຸ້ງນຳກັນພີ່ນ້ອງ ໂຕໃຫຍ່ໆ ໂຕຫຼາຍສົມຄວນ. ນີ້ຊິເຮັດລາບກິນເດີ ເຮັດລາບກຸ້ງກ່ອນ ລ້າງມັນກ່ອນ. ເບິ່ງເນື້ອມັນຂາວໆ ເຮັດລາບກຸ້ງກ່ອນເດີພີ່ນ້ອງເດີ. ກໍຄືວ່າສົດຫຼາຍ ສົດແຮງ. ກໍມາຕຳຂ່າໃສ່ກັບຫົວສີໄຄພີ່ນ້ອງ. ແຫຼກແລ້ວພີ່ນ້ອງ ແລ້ວກໍຊິເອົາອັນກຸ້ງລົງໄປຕຳນະ ຕຳໃຫ້ມັນນຽນຈັກໜ້ອຍເນາະ ຕຳໃສ່ກັບຂ່າກັບຫົວສີໄຄ. ຕຳມັນໜຽວໆແບບນີ້ນະພີ່ນ້ອງ ເວລາຕຳມັນຈະບໍ່ຄາວໄດ໋ ເພາະວ່າມັນກິ່ນຂ່າກັບຫົວສີໄຄຂຶ້ນມາເນາະ. ເນື້ອມັນຈະໜຽວຄັກໄດ໋ພີ່ນ້ອງ. ນີ້ ແລ້ວເຮົາກໍຈະມາຕົ້ມນ້ຳປາແດກແປ້ງນົວລົງໄປອີກເນາະ ແລ້ວກໍຊິມາໃສ່ອັນແປ້ງນົວເດ້ພີ່ນ້ອງ ເພື່ອເພີ່ມລົດຊາດ ແລ້ວກໍອັນນ້ຳປາແດກອອກ. ແລ້ວກໍອັນນີ້ແມ່ນອັນນ້ຳປາແດກຕົ້ມເດີພີ່ນ້ອງ ໃສ່ລົງໄປຈັກໜ້ອຍ ແລ້ວກໍຕຳ ເຮັດແບບອັນລາບປາຫັ້ນນະພີ່ນ້ອງ ແບບລາບແຫຼວ ໃສ່ລົງໄປເທື່ອລະໜ້ອຍເດີ. ອີກແລ້ວພີ່ນ້ອງ ຕື່ມປາຮ້າລົງໄປອີກເດີ ນີ້. ແລ້ວກໍຈະມາໃສ່ອັນບັກເຜັດຂົ້ວເດີພີ່ນ້ອງ ບັກເຜັດຂົ້ວຫອມໆລົງໄປເນາະ. ແລ້ວກໍອັນນີ້ແມ່ນເຂົ້າຂົ້ວເດີ ຂົ້ວເດີ ຂົ້ວລົງໄປ. ກໍຊິເອົາຫອມລົງໄປເດີພີ່ນ້ອງ ຫອມລົງໄປໃສ່ເລີຍ. ໂອເຄ ລາບກຸ້ງແລ້ວໆ ພີ່ນ້ອງ ເຮັດແບບບ້ານໆ. ແລ້ວໆ ກ້ອຍກຸ້ງ ລາບກຸ້ງ ກິນກັບໃບບັກກອກ. ນີ້ຂອງແມ່ນີ້ນະ ກໍໄດ້ເອົາມາຂົ້ວກ່ອນພີ່ນ້ອງ ແມ່ບໍ່ມັກກິນດິບ. ອາຫານນີ້ກໍຄືວ່າຂອງພໍ່ກໍແນວໜຶ່ງ ຂອງລູກກໍແນວໜຶ່ງ ຂອງແມ່ກໍແນວໜຶ່ງ ກໍຊິປະມານນີ້ແຫຼະພີ່ນ້ອງ. ຂົ້ວຈັກໜ້ອຍ ໃຫ້ມັນສຸກມັນໝາດກໍໄດ້ລະ. ໂຕນີ້ໂຕຂົ້ວພີ່ນ້ອງ ຂອງແມ່ໂຕນີ້ ປີ້ງໄກ່ນີ້ຂອງລູກ ອັນນີ້ໂຕດິບຂອງພໍ່. ກິນກັບໃບບັກກອກພີ່ນ້ອງ ໃບບັກກອກເກັບແຕ່ມື້ວານນີ້ ມັນຢາກເສົາແລ້ວ ແຕ່ວ່າມັນກໍກິນໄດ້ຢູ່. ແລ້ວກະຊິມີໝາກລິ້ນໄມ້ກັບຂົມກະເດົາ. ນີ້ແມ່ນອາຫານຄ່ຳມື້ນີ້ເນາະ.